ສະບາຍດີ ໄບເຊກອງ ຍາມບ່າຍ ຊິບໍ່ສະຖຽນປານໃດກັບການຖ່າຍ. ມີໂອກາດໄດ້ເດີນທາງມາເບິ່ງບ່ອນທີ່ເພິ່ນຊ່າເພິ່ນລື ບອກວ່າ ຫໍພິພິທະພັນອັນດັບໜຶ່ງຂອງອາຊຽນ ໜ້າຈະແມ່ນ. ລອງເບິ່ງວ່າມັນຊິເປັນຈັ່ງໃດ ເຮົາມາຕິດຕາມເບິ່ງໄປນຳກັນ. ນີ້ກະມາຮອດບ່ອນປີ້ຂາຍ ຂາຍປີ້ແລ້ວ ກະຄົນລາວຖືກຜູ້ລະເທົ່າໃດເກາະ? ແສນກີບ. ໂອ້ ຄົນລາວແສນກີບ ຄົນຕ່າງປະເທດ 220,000 ເນາະ. ໂອ້ ເພິ່ນມີຂະໜົມໃຫ້ອີກ ໂອ້ ຂະໜົມໃຫ້ອີກ. ໄປ ກະຍັງຢູ່ໃນຊ່ວງໄລຍະການສ້ອມແປງເພີ່ມເຕີມ ແລ້ວກະກໍ່ສ້າງເພີ່ມເຕີມ. ຄິດວ່າໜ້າຈະມີຫຼາຍຈຸດຢູ່ທີ່ເພິ່ນອາດຈະຕ້ອງໄດ້ເຮັດຕື່ມ. ເພິ່ນມີລົດ ມີພາຫະນະ. ມີລົດຮັບໃຊ້ນະ ກະຢູ່ບໍລິເວນເດີ່ນທີ່ກວ້າງຂວາງ ລົມພັດຊອຍບອຍ ເຢັນວີໆ. ກະຢູ່ອີກຟາກນ້ຳຂອງໜອງນະ ຄຳວ່າໜອງເຊື່ອມຜ່ານນ້ຳນີ້ໄປ ຈະຄ່ອຍໄປສູ່ສະຖານທີ່ອັນລືຊື່ລືຊາ. ກໍເປັນຄັ້ງທຳອິດເນາະທີ່ໄດ້ເດີນທາງມາເນາະ ເຖິງແມ່ນວ່າເຮົາຢູ່ໃກ້ ແຕ່ວ່າກໍຍັງບໍ່ມີໂອກາດໄດ້ມານະ. ມື້ນີ້ມີພີ່ນ້ອງຕ່າງເມືອງມານະ ມາແຕ່ພຸ້ນ ເມືອງມໍລະດົກໂລກ ສາມສີ່ຄົນພາກັນມາ. ແດດທ່ຽງຟ້າ. ແລ້ວເປັນຫຍັງບໍ່ມາຕອນເວລາລົມພັດເນາະ? ດຽວ ເພິ່ນມີຂະໜົມໃຫ້. ໂອ້ຍ ບໍ່ຫິ້ວກໍໄດ້ນະ ນີ້ນະ ທີ່ຈິງກໍໄດ້ນະ. ເອົາ ເອົາ ເພິ່ນວ່າເພິ່ນມີຂະໜົມໃຫ້ບໍລິການ ໄປຮອດພຸ້ນແລ້ວກໍຖືວ່າປ່ອຍເນາະ. ມື້ນີ້ມີນັກທ່ອງທ່ຽວເດີນທາງມາຕັ້ງແຕ່ເມືອງມໍລະດົກໂລກເນາະ ແລ້ວກໍມີຜູ້ຍ່າງຊ້າ ແລ້ວກໍຍ່າງໄວ. ເປັນຍ້ອນຄັນຮົ່ມເນາະ ຄັນຮົ່ມຕ້ານລົມ. ກໍເປັນໜອງ ແຕ່ວ່ານ້ຳກໍຄືວ່າໃສດີຢູ່ເດ້ລະ. ໂອ້ ລ້ຽງປາໄປນຳນີ້ຄືຊິຄັກເວີຍ ໃຫ້ອາຫານປາໄປພ້ອມ. ຍັງເປັນໂພນຂຶ້ນຢູ່ ເພິ່ນຈັກຊິເອົາຫຍັງມາໃສ່ນີ້ ຊິເປັນສວນດອກໄມ້ບໍ່ນີ້? ໂອ້ ຕົວນີ້ຊິຖາມເຈົ້າໜ້າທີ່ລອງເບິ່ງວ່າເພິ່ນຊິເຮັດຫຍັງ ບ່ອນທີ່ວ່າເປັນດິນໂນນຢູ່. ໂອ້ ດິນຕົວນີ້ເຊື່ອມຕໍ່ໃສ່ກັບເບື້ອງນີ້ ເປັນຂອງສ່ວນຕົວເດ້ ໜ້າຈະແມ່ນ. ນີ້ກະເປັນທາງຍ່າງລອຍນ້ຳ. ບໍ່ແນ່ໃຈວ່າຕັ້ງແຕ່ສົ້ນເບື້ອງນ້ຳຟາກນັ້ນກັບທາງຍ່າງມານີ້ ໜ້າຈະປະມານເທົ່າໃດ? ໂອ້ ໜ້າຈະປະມານ 700 800 ແມັດ ບໍ່ຮອດຫຼັກນີ້ 700 ໜ້າຈະ 700 ໜ້າຈະບໍ່ເກີນເນາະ. ຜູ້ມາແຕ່ທາງໄກກໍຈູງລູກ ຜູ້ບໍ່ມັກຈູງກໍມັກອຸ້ມ ນີ້ອຸ້ມເອົານະ. ອຸ້ມເອົາກໍມີ. ເອົາ ຢາກເຫັນ ຢາກມາເບິ່ງ ຜູ້ໃດກໍໄດ້ ອັນຄືວ່າຊ່າວ່າລືແທ້ວ່າຊັ້ນ. ຜູ້ໃດມາແລ້ວກໍໄດ້ຖ່າຍຮູບຖ່າຍຮອຍໄປໃຫ້ພີ່ນ້ອງປ້ອງປາຍເບິ່ງ ສະພັດເຫັນແລ້ວເພິ່ນຢາກມານະ. ມຶງຊິລອງຖາມຜູ້ເຄີຍມານີ້ ຄັນເຄີຍມາແລ້ວຊິມາອີກບໍ່ນີ້ຫະ? ມາອີກບໍ່? ມາແໜ່ ເຫັນບໍ່? ຊິໄປເວົ້າໄດ້ວ່າເຄີຍມາ ບໍ່ຢາກມາ. ລອງຖາມຜູ້ທີ່ວ່າອາວຸໂສນີ້ ເຄີຍມາແລ້ວຊິມາອີກບໍ່ນີ້? ມາອີກບໍ່? ແໜ່ ຍັງມາອີກ. ບໍ່ເມື່ອຍທີ່ຈະມາເນາະຕູ້ເນາະ. ເດ ເອົາ ມາຮອດດ່ານນີ້ແລ້ວກະເປັນດ່ານທີ່ເພິ່ນກວດເຊັກປີ້. ຄັນເມື່ອຍກະແມ່ນນັ່ງຖ້າຢູ່ນີ້ບໍ່ສາວ? ໂອ້ ອັນນີ້ເປັນບ່ອນຈຸດພັກເນາະ. ຢາກຖາມເບິ່ງວ່າບ່ອນດິນທີ່ເພິ່ນກຳລັງກອງກັນຢູ່ນີ້ ເພິ່ນເຮັດຫຍັງບໍ່ສາວ? ເພິ່ນຊິເຮັດຫຍັງ? ເຮັດສວນດອກໄມ້ບໍ່? ຄິດວ່າ ໂອ້ ຄືວ່າເອົາດິນມາກອງຕື່ມອີກ. ມີຊ່ວງໜຶ່ງດິນມັນ ບ່ອນນີ້ມັນເປັນພູ ແລ້ວຂົວມັນຂຶ້ນເປັນໂນນ. ໂອ້ ເປັນໂນນແລ້ວເພິ່ນຈົກອອກເນາະ. ໂອ້ ເອົາ ເພິ່ນກະມີພັດລົມ ຄັນວ່າຮ້ອນກະມາຢູ່ພັດລົມນີ້ ຄັນບໍ່ມັກຮ້ອນກະມາຢູ່ ໂອ້ ມີຕັ່ງນັ່ງຊິຄັກເລີຍນີ້. ເພິ່ນກະເອົາເປັນໄມ້ແປ້ນ ເຮັດໄມ້ແປ້ນຊິນັ່ງກະບໍ່ຮູ້ເປັນໄມ້ຫຍັງບຸນີ້ ຄັກໄປອີກແບບໜຶ່ງກະໄດ້. ເອົາ ສ່ຳຊິຍ່າງ. ເຫັນໄດ ໂອ້ ຖືວ່າໄປຣັດເຊຍໄດ້ສະບາຍຊັ້ນນະ ແມ່ເຖົ້ານີ້. ໂອ້ ນີ້ຊິໄປຮັບໃບປະກາດບ້ານ. ວ່າ ຖືວ່າຍັງໄປໄດ້ສະບາຍ 80 ປາຍນະ. ໄປໄດ້ສະບາຍ. ໂອ້ ຄັນແມ່ນຖືກຍາມໜາວນີ້ຄືຊິເຢັນດີເວີຍ ເພາະວ່າເຮົາຢູ່ບ່ອນແມ່ນ້ຳ. ໂອ້ ສ່ວນພຸ້ນທີ່ໄກໆເຫັນຢູ່ພຸ້ນເນາະ ກະແມ່ນອັນສວນອາຫານເນາະ ໄກພຸ້ນ ເບິ່ງດູ ວ່າເຫັນບໍ່? ຈະລອງຊູມເບິ່ງກ່ອນເນາະ ມີສວນອາຫານໜອງເຊື່ອມເນາະ. ນີ້ກະແມ່ນໃກ້ຊິຮອດລະ. ເອົາ ຄືເບິ່ງກ່ອນ ເອົາ ໄປຕໍ່. ກັນຕໍ່ເຮົາ ຖືວ່ານ້ຳນີ້ກະຖືວ່າໃຊ້ປະໂຫຍດເນາະ. ຖ້າບໍ່ມີນ້ຳນີ້ກະຄົງຈະ ອາກາດຄົງຈະຮ້ອນເນາະ ແລ້ວກະບັນຍາກາດສະພາບແວດລ້ອມຄົງຈະບໍ່ໜ້າຊວນເນາະ ໃນການທີ່ຈະຍ່າງເຮົາ ພໍດີ ຄັນຍ່າງແຕ່ເຊົ້າໆນີ້ເນາະ ຄືຊິເຢັນດີເລີຍ ຄືຊິຄັກເລີຍ ລົມພັດ. ໂອ້ຍ ຍາມໜາວນີ້ຄືຊິຄັກ ມາຍ່າງອອກກຳລັງກາຍ ຍ່າງໄປຍ່າງມາຈັກ 50 ຮອບນີ້ພໍແລ້ວເຊົ້າໜຶ່ງ ຫຼືວ່າຕອນແລງປະມານ 6 ໂມງນີ້ຄືຊິອາກາດເຢັນນະນີ້ 6 ໂມງ 6 ໂມງເຄິ່ງນີ້ ກ່ອນຕາເວັນລັບ. ຕໍ່ໄປນີ້ຊິບໍ່ມີການແຂ່ງເຮືອແຂ່ງຫຍັງດອກບໍ່ຢູ່ນີ້ ຊົງຄືເດ້ນີ້ ເຮັດແຂ່ງເຮືອນີ້. ອັນນີ້ເພິ່ນກັກບໍລິເວນໄວ້ ແມ່ນໄວ້ເປັນບ່ອນອາບນ້ຳບໍ່ນີ້ ຫຼືຈັ່ງໃດ? ໜ້າຈະລອຍນ້ຳໄດ້ເນາະ. ກະຄວາມຮູ້ສຶກບໍ່ແຕກຕ່າງກັບເຮົາຍ່າງຂ້າມໄປອັງກໍວັດ ຄ້າຍຄຽງ. ໂອ້ ອັນນີ້ມັນເປັນຄືວ່າແຕກ. ໂອ້ ມີໂອກາດແຕກເສີຍ ເປັນແນວຫຍັງບໍ່ຄ່ອຍແຕກ ງົງເລີຍ. ຖືວ່າເປັນຈຸດພັກ ໂດຍສະເພາະຜູ້ອາວຸໂສ ຜູ້ທີ່ແຂ້ງຂາບໍ່ດີ ກະແວ່ພັກກ່ອນ ແວ່ພັກຈັກໜ້ອຍກ່ອນ. ໂອ້ ເຮັດຕັ່ງນັ່ງນີ້ຄັກເດີ ໃສ່ໄມ້ນີ້ນະ ເປັນປ່ຽງເລີຍ ປ່ຽງໜ້າ 30 ເນາະ ປ່ຽງໜ້າ 30 ນັ່ງໄວ້ ຖືວ່າເປັນຄວາມຄິດທີ່ເໝາະສົມ ເພາະຜູ້ທີ່ວ່າເມື່ອຍເນາະ ຍ່າງໄກ. ເຈ້ຍລູກມາ ບັກໄກໆກໍຍັງບໍ່ຮອດເນາະ. ຢາກເຫັນເດ້ ຄັນບໍ່ມາມັນຊິບໍ່ໄດ້ເຫັນ ເພິ່ນວ່າ. ຍ່າງກໍບໍ່ເມື່ອຍດອກ ກໍພໍດີ ແຕ່ເຮົາມາຍ່າງຢູ່ໃນຊ່ວງຍາມຮ້ອນ ກໍເຮັດໃຫ້ການຍ່າງບໍ່ຄ່ອຍສົດຊື່ນປານໃດ. ແຕ່ວ່າທາງເຈົ້າສະຖານທີ່ເພິ່ນກໍໃຫ້ຄັນຮົ່ມ ເກັບໄປແລ້ວເພິ່ນກໍເກັບໄປຄືນ. ໂອ້ ຖືວ່າຄວາມຄິດນີ້ດີ ເພິ່ນໃຫ້ຄັນຮົ່ມກາງສີດຳ. ເຮົາໃກ້ຊິຮອດລະ ຈັກໜ້ອຍເຮົາໄປຕໍ່ກັນເນາະ. ໃກ້ຊິຮອດແລ້ວ ເລີ່ມຊິມີສັກຮູບສັກຫຍັງແລ້ວ. ເຮົາກະຫຍັບມໍຈໍເຂົ້າມາ ໃກ້ຮອດສະຖານທີ່ທາງຂຶ້ນ. ດ້ານຂ້າງນີ້ເພິ່ນກໍເອົາດິນຊາຍ ດິນຊາຍເອົາເປັນເປົາ ເປັນບ່ອນຈຸດກັນເຈື່ອນ. ປີກຂົວ ເວລາເຮົາຍ່າງເຂົ້າມາເຄິ່ງກາງ ປີກຊ້າຍເປັນສະຖາປັດແບບລາວເຮົາດັ້ງເດີມເນາະ ຄົງຈະແມ່ນເນາະ ກະປະກອບດ້ວຍທາງຍ່າງດິນຈີ່ ໃຫ້ຄວາມຮູ້ສຶກເຖິງຄວາມເປັນບູຮານ. ແລ້ວນອກຈາກນີ້ກໍຍັງມີສວນທາງດ້ານຂວາມື. ໂອ້ ຂຽວຍາວໆ ຄັກເວີຍ ຄ້າຍຄືຢູ່ວັດ ຄ້າຍຄືຢູ່ຍ້ອນຍຸກໄປສະໄໝພຸ້ນລະ ໜ້າຈະ 400-500 ປີ ຫຼື 1000 ປີ ຄວາມຮູ້ສຶກເນາະ. ເອົາ ຊິຖ່າຍຮູບໄປເບິ່ງກ່ອນຈັກໂປ້ສອງໂປ້. ເຮົາຢູ່ທາງດ້ານໜ້າ ຫຼືວ່າທາງຂຶ້ນເຂົ້າໂຕອາຄານໃຫຍ່ເນາະ. ດ້ານຂວາເຮົາເຂົ້າມາກໍມີລະຄັງ ເຮົາມາປິ່ນກ້ອງເບິ່ງໂສມໜ້າຂອງອາຄານໃຫຍ່ ທີ່ສຳຄັນເວລາມາເຮົາກະບໍ່ລືມທີ່ຈະອ່ານສິ່ງທີ່ເພິ່ນຕິດໄວ້ທາງດ້ານໜ້າ ກໍຄືຫ້າມຈັບບາຍ, ຫ້າມສູບຢາ, ຫ້າມປະກາຍໄຟ, ຫ້າມສົ່ງສຽງດັງ, ຫ້າມສັດລ້ຽງ, ຫ້າມຖິ້ມຂີ້ເຫຍື້ອ. ນີ້ສຳຄັນນະເນາະ. ນີ້ເພິ່ນກໍມີເຈົ້າໜ້າທີ່ແນະນຳເຂົ້າມາເກັບຫຍັງໄວ້ໃສ ຢູ່ຈັ່ງໃດເນາະ. ໂອ້ ຄວາມອະລັງການ. ເຈົ້າ ກວ່າຊິໄດ້ແຕ່ລະຈຸດແຕ່ລະມຸມນີ້ກໍບໍ່ທຳມະດາ. ໂອ້ ເສົານີ້ກໍຕ່າງອີກເດ້ນີ້. ເສົາລາຍນີ້ກໍເປັນອີກລາຍໜຶ່ງ, ສ່ວນເສົານີ້ກໍເປັນອີກລາຍໜຶ່ງຕ່າງຫາກ. ໂອ້ ແຕ່ລະເສົາ ແຕ່ລະເສົາລາຍບໍ່ຄືກັນ. ເຮົາມາເບິ່ງເສົາກ່ອນ. ບໍ່ວ່າແຕ່ຝາເນາະ, ເຮົາຊິເບິ່ງລາຍເສົາກັນ. ລາຍໜຶ່ງ ເປັນອີກລາຍໜຶ່ງ ແລ້ວອັນນີ້ລາຍດຽວກັບຕົວນັ້ນ ອັນນີ້ເປັນອີກລາຍໜຶ່ງ. ໂອ້ ລາຍບໍ່ຄືກັນ. ເພິ່ນບໍ່ໃຫ້ຈັບໃຫ້ບາຍ ແຕ່ໃຫ້ຢືນເບິ່ງໄດ້ຢູ່. ອັນນີ້ປະຕູຍັກ ໃສ່ໄມ້ໜ້າ 40 ໜ້າຈະເນາະ ຈາກຊັ້ນທີໜຶ່ງເນາະ ແລ້ວກະລົງມາພັກທີສອງ ກະລະດັບຢູ່ທີ່ປະມານ 16 ເຊັນ 15 ເຊັນ. ກະຈະມີແຜ່ນຮູບທີ່ຕັ້ງຢູ່ນີ້ ຊ້າຍຂວາເນາະ ແຜ່ນຮູບນີ້ ສອງ ສີ່ ຫົກ ແປດ 10 11 12 12 ພາບ 12 ຮູບເນາະ. ໂດຍສະເພາະຜູ້ທີ່ບໍ່ສະດວກໃນການລົງຂັ້ນໄດກະຍ່າງ ຫຼືວ່າໃສ່ລໍ້ຊຸກເນາະ ປະມານນີ້. ອັນນີ້ສຳຄັນຍິ່ງ. ຢູ່ນີ້ກະມີບ່ອນທີ່ເພິ່ນຫ້າມໃຫ້ຖ່າຍຮູບເນາະ ແລ້ວກະຫ້າມຖ່າຍວິດີໂອ ແຕ່ກະເບິ່ງສຳຄັນເບິ່ງປ້າຍເນາະ. ອັນນີ້ເຮົາມາຢູ່ບໍລິເວນດ້ານກາງ ຫ້ອງໂຖງໃຫຍ່. ສຳຄັນເນາະ ຢູ່ນີ້ຫ້າມຈັບປ້າຍ. ເຮົາກໍຊິບໍ່ລົງລາຍລະອຽດຂອງແຕ່ລະພາບເນາະ ຊິເອົາບັນຍາກາດໂດຍລວມໃຫ້ເບິ່ງສາກ່ອນ ພາບລວມ ຄວາມອະລັງການ ສີສັນ ແສງສີປະກອບໃສ່ກັບອາຄານສະຖາປັດຕະຍະກຳ. ປາຕິໂທ ເນາະ ສຳຄັນກໍຄືຈຸດໄຟເນາະ ລະດັບຂອງໄຟ ຄວາມຮຸ່ງແຈ້ງຂອງໄຟນີ້ມັນຈະເຮັດໃຫ້ເຮົາຮູ້ສຶກ ເວລາເບິ່ງພາບ ເບິ່ງສິລະປະແລ້ວຮູ້ສຶກວ່າມັນພິລຶກ ພິລຶກ ພິລຶກອີ່ຫຼີ. ນີ້ກໍເປັນ ປັນຮູບນາງ. ຕົວນັ້ນກໍຄົງຈະເປັນຊົງອີຢິບນິດໜຶ່ງ ຮູບນາງເຄິ່ງຄີງ ນາງເຕັມຄີງ. ດຽວຊິປິ່ນອ້ອມເບິ່ງກ່ອນ ປິ່ນອ້ອມເບິ່ງສ່ວນຫ້ອງໂຖງໃຫຍ່. ຄວາມສູງຂອງເສົາຫາເພດານນີ້ ຫາຫຼັງຄານີ້ໜ້າຈະປະມານ 6 ແມັດເນາະ ຄິດວ່າໜ້າຈະ 6 ແມັດ ກໍຄົງຈະສ່ຳກັບຄວາມສູງຂອງເສົາ ເສົາເຫຼັກ ຖືວ່າສ່ຳເຮືອນສາມຊັ້ນ ໜ້າຈະສ່ຳເຮືອນສາມຊັ້ນ. ໂອ້ ຍິ່ງໃຫຍ່. ເອົ້າ ກໍໄດ້ເຫັນກັນໄປແລ້ວເນາະ ເພາະຢູ່ໃນສ່ວນຂອງກາງໂຖງ ຫ້ອງໂຖງໃຫຍ່. ໂອ້ ຍັງມີປີກຂົວອີກເດ້ ເຮົາບໍ່ໄດ້ໄປປີກຂົວ. ອອກມາບໍ່? ອອກມາແລ້ວຄ່ອຍເຂົ້າໄປເນາະ. ເຮົາມາຕຶກກາງກ່ອນ. ກາງ ກາງກ່ອນ. ແລ້ວທີ່ສຳຄັນເນາະ ກໍສັງເກດເບິ່ງປ້າຍເນາະ ເພິ່ນຫ້າມ ກໍປະຕິບັດຕາມເພິ່ນບອກ. ໂອ້ ລົມພັດຢູ່ນີ້ເຢັນວີໆເລີຍ. ເອົ້າ ເລີ່ມຊິເຂົ້າສູ່ຈຸດທີ່ເພິ່ນໃຫ້ປົດເກີບ ຈຸດປົດເກີບ. 袜子又黑了。脚黑了。 ຫຼາຍໂຕະ. ໂອ້ໂຫ ມັນໄມ້ຫຍັງ ພິລຶກອີ່ຫຼີ. ນີ້ກໍເປັນຕັ່ງນັ່ງ ໂດຍສະເພາະແມ່ນລາຍໄມ້ເນາະ ເປັນລາຍປູດໄມ້. ກໍລັກສະນະຊົງຕັ່ງນີ້ ເກິ່ງໆປະສົມຈີນບໍ່? ລັກສະນະລາຍນີ້ໜ້າຈະແມ່ນເປັນປູດໄມ້ນີ້ເອົາມາເຮັດນີ້. ກະໂຕະນີ້ຢູ່ທີ່ປະມານແມັດ 20 ຄູນ 60. ຕັ່ງນີ້ຊ່ວງໄລຍະບ່ອນນັ່ງກະໜ້າຈະ 45. ນີ້ເປັນຮູບສະຫຼັກ ເປັນແຜ່ນນະໂຕນີ້ເນາະ ໄມ້ສະຫຼັກແລ້ວໃສ່ສີ ຂອງຍັກ ມີແຕ່ແນວຍັກໆ. ອັນນີ້ລະຄັງບໍ່? ເອີ້ນຈັ່ງໃດ? ມີຫຼາຍອັນຫຼາຍແນວ. ອັນນີ້ຢູ່ດ້ານໜ້າ. ກໍເລີ່ມເຫັນແຮງບັນດານໃຈ ເລີ່ມເຫັນຕົ້ນແບບແລ້ວ. ແຕ່ລະຊິ້ນສ່ວນ ແຕ່ລະອັນ ແຕ່ລະປ່ຽງ ແຕ່ລະທ່ອນນີ້ກໍບໍ່ທຳມະດາ. ກໍຊິຄ່ອຍໄລ່ໄປທີລະຈຸດ ລະຈຸດ ລະຈຸດເນາະ ໃຫ້ພີ່ນ້ອງປ້ອງປາຍໄດ້ຊຶມຊັບກັບສິລະປະ. ບໍ່ຮູ້ວ່າເປັນຂອງໃຜແດ່ນະ ແມ້ກະທັ່ງອັນເປັນຂອນໂຕນີ້ເນາະ ຕັດເຄິ່ງເປັນຮູບໜ້າຄົນໄດ້. ໂອ້ ຖືວ່າບໍ່ຖິ້ມນະໂຕນີ້ເນາະ. ຄິດເຫັນໂຂນໄມ້ເຮົາຢູ່ຫຼັງບ້ານນີ້ສອງທ່ອນ ສາມາດເອົາມານຳໃຊ້ໄດ້. ມາ ໄປຕາມລາຍເນາະ. ອັນນີ້ລາຍໄມ້ເປັນແນວນີ້ ກໍເອົາມາເຮັດເປັນຮູບພະໄດ້. ນີ້ເປັນຊ້າງ ນີ້ກໍເປັນ ຄ້າຍຄືເປັນຄ້ອນ. ໂອ້ ອັນນີ້ກໍສາມາດເຮັດໄດ້. ແກນເປັນແນວນັ້ນ ເອົາຕົວນີ້ມາກອດໃສ່ ກໍບໍ່ທຳມະດາ. ແບບຈຳລອງຮາວທຽນ. ໂອ້ ຈຳລອງຮາວທຽນ ກໍ ໜ້າຈະຫຼາຍລັກສະນະຂອງຮູບ ຂອງການຄວັດ ເຮົາຊິບໍ່ເຂົ້າໃຈເນາະ ຕ້ອງອາໄສຜູ້ຊ່ຽວຊານ ກໍຊິບອກໄດ້. ເຮົາເຫັນກໍຄືເປັນໄມ້ ເປັນແຕ່ຮູບ ແຕ່ບໍ່ໄດ້ເຂົ້າໃຈລົງເລິກວ່າແມ່ນຮູບຫຍັງ. ເປັນຮູບສັດ ເປັນຮູບຄົນ ເປັນຮູບຈິນຕະນາການ ຮູບພະເນາະ. ສ່ວນນີ້ກໍຍັງມີຫຼາຍອັນຢູ່ ມານັ່ງເກັບລາຍລະອຽດນີ້ກໍຊິຫຼາຍມື້ເຕີບເດ້ນີ້ ຈັກເຄິ່ງເດືອນ ຈັກຊິຄວາຍບໍ່ຄວາຍນີ້ ເກັບລາຍລະອຽດນີ້ ເບິ່ງວ່າລາຍແຕ່ລະລາຍເປັນຫຍັງ. ໂອ້ ອັນນີ້ບຸດດາສິດ ໂອ້ ກໍຫ້າມຈັບເດ້. ໂອ້ ມີໄມ້ປ່ຽງໆນີ້ ເອົາມາແກະສະຫຼັກເນາະ. ໂອ້ ໄດ້ຄອນເຊັບອີກລະ ມີໄມ້ປ່ຽງໆນີ້ມາແກະສະຫຼັກ. ໂອ້ ສີຫວານເດີ ຫວານລູກຊາຍ ລູກຊາຍນ້ອຍ ເຈົ້າພໍ່ຄຸນຕາ ປ້າຍ ຄວັດໃສ່ເຄື່ອງຈັກເຈົ້ານີ້ສຸດຍອດເລີຍ ຕູ້ນຳ. ແຕ່ຂໍມີໄມ້ນະ ນີ້ບໍ່ ໄມ້ອັນນີ້ນະ ຄືເຫັນໄມ້ເຮົາເດ້ນີ້ ມີທ່ອນໜຶ່ງເດ້ເປັນອັນນີ້ນະ. ໂອ້ ໃຜເດຊິມາຄວັດໃຫ້ເຮົາບັດນີ້? ໄດ້ຮັບການແບ່ງປັນຈາກຮ້ານເຂົ້າປຽກ ໄມ້ແນວນີ້. ຫຼາຍ ໂອ້ ບໍ່ທຳມະດາ. ນີ້ເຫັນບໍ່ ປ່ຽງນີ້ກໍສາມາດເອົາມາບັນຈົງເປັນຮູບໄດ້. ໂອ້ ໄມ້ນີ້ເປັນໄມ້ຫຍັງ? ໄມ້ດຳ. ໂອ້ ໄມ້ນີ້ຫາຍາກເດ້ ໄມ້ນີ້ ເຮົາໄປຫ້າມຈັບ ເຮົາບໍ່ຮູ້ວ່າເປັນໄມ້ຫຍັງ ໄມ້ດຳ. ໂອ້ ນີ້ກໍໄມ້ດຳ. ເບິ່ງຈັ່ງໃດກໍບໍ່ຄວາຍດອກເວີຍ. ຈັກຊິເບິ່ງຈັ່ງໃດກໍຊິຄວາຍ ແຕ່ວ່າສະດຸດຕົວໃດກໍຊິປິ່ນກ້ອງໄປໃສ່ເອົາເນາະ. ເອົາ ໃບ້ໃສ່ກ້ອງກໍຊິໃບ້ໄປເລື້ອຍໆຊີ້ ເຫັນອັນໃດກໍໃບ້ໄປອັນນັ້ນ. ໂອ້ ຮູບນີ້ທຳມະດາເດ້ ມັນບໍ່ໃຊ່ຫ້າວໄດ້ຫ້າວແຕ້ມຫ້າວຄວັດນີ້ນະ ບໍ່ທຳມະດາ. ໂອ້ ສົມເພິ່ນວ່າເນາະ ເຫັນຖິ້ມໄວ້ລ້າໆນີ້ ບໍ່ຮູ້ວ່າມັນຊິມາເປັນຫຍັງ. ບັດເວລາມາຜ່ານສີມືຊ່າງ ຈັ່ງຄ່ອຍອອກມາເປັນຮູບເປັນຮອຍ. ໂອ້ ໂຂນໄມ້ຖິ້ມຢູ່ກາງປ່ານີ້ກໍເປັນເສດ. ຍັງມີຫຼາຍທ່ອນຢູ່ເດ້ ຄ້າຍຄືນີ້ ສາມສີ່ທ່ອນໄດ້ນີ້. ເອົ້າ ຄ່ອຍມີເວລາ ຂ້ອຍຊິມາຄວັດຄືເຈົ້າ. ງາມຫຼາຍ. ນີ້ ໂອ້ ນີ້ກໍກາຍເປັນທ່ອນ ນີ້ ມີອີກທ່ອນໜຶ່ງຄ້າຍຄື. ໂອ້ ອັນນີ້ກໍມີອີກທ່ອນໜຶ່ງຄ້າຍຄືນີ້. ຮູ້ແລ້ວວ່າຊິເອົາໄປເຮັດຫຍັງ. ໂອ້ ຄວັດແລ້ວກໍເອົາມາຢອງໃສ່ໄມ້ເນາະ. ເຫັນແລ້ວ ເຫັນແລ້ວ. ເອົ້າ ຊິກັບຄືນໄປເບິ່ງ ແລ້ວຊິໄປບັນຈົງເຮັດ. ໂອ້ ອັນນີ້ກໍເປັນຮາກ ບໍ່ແມ່ນຮາກບໍ່ນີ້ເນາະ ຕົວໄຟໄໝ້ນີ້ ຕາມເບິ່ງນີ້ ຢູ່ສ່ວນຮາກເນາະ ເທິງໆ ແລ້ວກາຍມາເປັນຮູບນົກຍູງໄດ້ຈັ່ງໃດ. ໂອ້ ບໍ່ທຳມະດາ. ແທນທີ່ຈະເປັນຮູບພະ. ແຕ່ສະເພາະຫ້ອງນີ້ກໍບໍ່ທຳມະດາເນາະ. ສັງເກດເບິ່ງອາຄານເພິ່ນ 4 ແມັດ 6 ແມັດ 18 ແມັດ ບໍ່ຫຼຸດຫ້ອງນີ້ 18 ຫຼື 20 ແມັດ ບໍ່ຫຼຸດ. ແລ້ວກໍເລິກໜ້າຈະປະມານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 12 13 ໂອ້ ໜ້າຈະປະມານ 100 ແມັດ ເກືອບ 100 ແມັດ. ອາຄານນີ້ກໍບໍ່ທຳມະດາ.